ສານກະໝ້ອງກະຍັງ ແບບລາຍຫຼົງ. ລາຍຫຼົງກໍສານເປັນລາຍສາມເນາະ ຂ້າມສາມລອດສາມ ຂ້າມສາມລອດສາມ ຫຼືວ່າຍົກສາມຂ້າມສາມ ຍົກສາມຂ້າມສາມເນາະ. ແລ້ວເຮົາກົດຕອກສັ່ງນີ້ລົງ ກົດຕອກສັ່ງລົງເພື່ອເອົາຮູບຊົງຂອງມັນ. ແລ້ວເຮົາກໍສານແບບລາຍສາມ ຂ້າມສາມລອດສາມ ຕອກສານເສັ້ນດຽວ ຕອກສານເສັ້ນດຽວ ເດີນເສັ້ນດຽວຕະຫຼອດ ຂ້າມສາມລອດສາມ ຂ້າມສາມລອດສາມໄປເລີຍ. ອັນນີ້ລາຍສາມແບບລາຍຫຼົງເນາະ. ນີ້ຫຼັງຈາກມາຮອດບ່ອນຈອດກັນນີ້ນະ ຮອດບ່ອນຈອດຂອງລອບນີ້ ເຮົາຕ້ອງໄດ້ຂ້າມສີ່ ແຕ່ລະລອບຕ້ອງເປັນອັນນັ້ນເນາະ ມາຮອດບ່ອນຈອດຕ້ອງໄດ້ຂ້າມສີ່ ຫຼັງຈາກນັ້ນກໍຂ້າມສາມລອດສາມໄປເລີຍ. ນີ້ຂັ້ນຕອນນີ້ເຮົາກໍສານງ່າຍແລ້ວ ຂ້າມສາມລອດສາມ ຂ້າມສາມລອດສາມໄປ. ເຮົາຂຶ້ນຕົ້ນໜ່ວຍເນາະ ຂຶ້ນຮູບຊົງຂອງໜ່ວຍກະໝ້ອງກະຍັງ. ນີ້ຮອດບ່ອນນີ້ເນາະ ແລ້ວບ່ອນນີ້ຈະໄດ້ຂ້າມສີ່ເນາະ ແຕ່ລະລອບມັນມີຂ້າມສີ່ບ່ອນດຽວ ບ່ອນດຽວເນາະ. ຫຼັງຈາກນັ້ນກໍຂ້າມສາມລອດສາມໄປ. ອັນນີ້ແມ່ນສານລາຍຫຼົງ. ມາຮອດບ່ອນນີ້ເຮົາກໍກອມປາກເຂົາຈັກໜ້ອຍ ເຮົາໃກ້ຈະພໍແລ້ວ. ຫຼັງຈາກນີ້ເຮົາກໍມ້ວນທ້າຍເນາະ ມ້ວນທ້າຍກໍມ້ວນເໜັບທຳມະດາເນາະ ກິ້ວໆຕອກເຂົາເນາະ ເພາະວ່າມັນເປັນຕອກຕິວ ຕອກຕິວນີ້ເຮົາກໍມ້ວນງ່າຍ. ເຮົາໃສ່ນ້ຳກ່ອນເນາະ ນ້ຳສີດໃສ່ ກິ້ວໆຕອກ ແລ້ວກໍລອດໜຶ່ງຂ້າມສອງເໜັບລົງໄປນີ້ເນາະ ລອດໜຶ່ງຂ້າມສອງເໜັບລົງໄປ. ຫຼັງຈາກນີ້ເຮົາກໍຕັດສ່ວນທີ່ມັນເຫຼືອນັ້ນອອກ. ນີ້ສຳເລັດການສານແລ້ວ ເຮົາກໍໄປຂອບປາກ ຂອບປາກກະໝ້ອງກະຍັງ ກໍຖັກຂອບຄືກັນກັບເຮົາຂອບຂ້ອງນະພີ່ນ້ອງ. ຫຼັງຈາກຂອບແລ້ວເຮົາກໍໄປໃສ່ຫູ ໃສ່ຫູກະໝ້ອງກະຍັງ ແລ້ວກໍໃສ່ຕີນເນາະ ຂອບແລ້ວກໍໃສ່ຕີນມັນນີ້ເນາະ. ຕີນເຮັດໃໝ່ເປັນຕະຂໍແບບນີ້ ເຮົາກໍເອົາ ນີ້ມີເຊືອກຫວາຍກໍເອົາຫວາຍເນາະ ບໍ່ມີຫວາຍເຮົາກໍເອົາເສັ້ນພລາສຕິກນີ້ມາມັດສອດເຂົ້າທາງຂ້າງຂອງມັນນີ້ ເຮັດຕີນມັນ ກໍເຮັດຈັງມັງມັນທາງຂ້າງນີ້ ສອດເຂົ້າມາແບບນີ້ ເຮັດໝົດທັງສີ່ຂ້າງ. ນີ້ ຫຼັງຈາກນີ້ກໍແມ່ນສຳເລັດ.